ດົນນານມາແລ້ວ, ມີເມືອງແຫ່ງໜຶ່ງທີ່ອຸດົມຮັ່ງມີໄປດ້ວຍຊັບໃນດິນສິນໃນນ້ຳ. ຢູ່ເມືອງແຫ່ງນັ້ນ ມີເຈົ້າພະຍາ ແລະ ລູກສາວປົກຄອງຢູ່. ສ່ວນມະເຫສີແມ່ນໄດ້ຕາຍປະຕັ້ງແຕ່ຄາວເມື່ອນາງຍັງນ້ອຍ. ຫຼາຍປີຜ່ານໄປ, ລູກສາວຂອງພະຍາກໍໃຫຍ່ເປັນສາວ ແລະ ງາມກວ່າໝູ່ຢູ່ໃນເມືອງ, ຈົນບໍ່ມີຊາຍໃດທີ່ຈະຄູ່ຄວນກັບນາງໄດ້. ນາງມີນາມວ່າບົວຄຳ. ໃນເມືອງແຫ່ງນັ້ນ ມີຜູ້ຄົນອາໄສຢູ່ຢ່າງຫຼວງຫຼາຍ ແລະ ມີຊາຍກຳພ້າຂີ້ຕູດຄົນໜຶ່ງ ອາໄສຢູ່ຫົວທ່ານ້ຳຂອງເມືອງ. ຍ້ອນຢູ່ຕາມຮ່າງກາຍຂອງລາວມີແຕ່ຂີ້ຫິດຂີ້ກາກ ແລະ ຂີ້ຕູດເຕັມຕົວໄປໝົດ. ຊາວບ້ານມັກເອີ້ນລາວວ່າ ກຳພ້າຂີ້ຕູດສາມເປົາ. ເກີດເປັນມື້, ກຳພ້າກໍອອກໄປເລາະຊອກຮັບຈ້າງ ແລະ ຂໍກິນນຳແຕ່ຊາວບ້ານ. ມີມື້ໜຶ່ງ, ກຳພ້າຂີ້ຕູດຢາກກິນເຂົ້າ, ກໍເລີຍລົງໄປເກັບໝາກເດື່ອຢູ່ແຄມນ້ຳມາກິນຕາງເຂົ້າ. ລາວກິນຈົນອີ່ມທ້ອງ, ແຕ່ຍັງໝາກເດື່ອເຫຼືອຢູ່ໜ່ວຍໜຶ່ງທີ່ມີຮູບງາມທີ່ສຸດທີ່ລາວເຄີຍກິນມາ. ລາວເລີຍເອົາໝາກເດື່ອໜ່ວຍນັ້ນມາຊຸກໃສ່ຫວ່າງຫຳ, ແລ້ວນົບອະທິຖານວ່າ, ຂໍໃຫ້ມີຍິງທີ່ມີຮູບງາມ ແລະ ມີຍົດຖາບັນດາສັກ ລົງມາພົບພໍ້ໝາກເດື່ອຂອງຜູ້ຂ້າໜ່ວຍນີ້ແດ່ທ້ອນ. ຖ້ານາງໃດກິນລົງໄປແລ້ວ, ຂໍໃຫ້ມີລູກເປັນຜູ້ຊາຍທີ່ມີຄວາມສະຫຼາດ ແລະ ມີບຸນສູງສົ່ງລົງມາເກີດນຳນາງແດ່ທ້ອນ. ແລ້ວລາວກໍເອົາໝາກເດື່ອໄຫຼນ້ຳໄປ. ມື້ຕໍ່ມາ, ລູກສາວພະຍາຄຶດຢາກໄປອາບນ້ຳຢູ່ທ່າໃກ້ເມືອງ. ພະຍາເລີຍສັ່ງໃຫ້ທະຫານໄປສົ່ງນາງ. ເມື່ອໄປຮອດທ່ານ້ຳ, ບົວຄຳກໍຫຼຽວເຫັນໝາກເດື່ອໄຫຼມາ. ນາງຄຶດຢາກກິນໝາກເດື່ອໜ່ວຍນັ້ນຈົນຕົວສັ່ນ. ຖ້າບໍ່ໄດ້ກິນຄືໃຈຈະຂາດ. ນາງເລີຍຈັບເອົາມາກິນຈົນໝົດໜ່ວຍ, ແລ້ວຮູ້ສຶກຕິດອົກຕິດໃຈໃນລົດຊາດຂອງມັນຈົນເວົ້າບໍ່ອອກ. ເວລາຜ່ານໄປຫຼາຍເດືອນ, ນາງກໍຖືພາມານຂຶ້ນມາ ໂດຍທີ່ຕົວນາງເອງກໍບໍ່ຮູ້ວ່າມີລູກ. ນາງຮ້ອງໄຫ້ເສຍໃຈຈົນບໍ່ຢາກກິນເຂົ້າກິນນ້ຳ. ພະຍາຜູ້ເປັນພໍ່ກໍໄດ້ຖາມເລື່ອງລາວທີ່ເກີດຂຶ້ນກັບນາງ, ແຕ່ນາງກໍບໍ່ຮູ້ກົກປາຍສາເຫດ. ເມື່ອມີເລື່ອງອັບອາຍແບບນີ້ເກີດຂຶ້ນໃນເມືອງ, ຜູ້ເປັນພໍ່ກໍບໍ່ຮູ້ຈະເຮັດແນວໃດ, ກໍໄດ້ແຕ່ປ່ອຍເລີຍຕາມເລີຍໄປ. ຈົນບົວຄຳຖືພາມາໄດ້ 9 ເດືອນ, ນາງກໍເກີດລູກອອກມາເປັນຜູ້ຊາຍທີ່ມີຮູບຮ່າງງົດງາມ ແລະ ມີແວວສະຫຼາດຄືດັ່ງຄຳອະທິຖານຂອງພໍ່ກຳພ້າຂີ້ຕູດສາມເປົາທຸກປະການ. ເວລາຜ່ານໄປຫຼາຍປີ, ພະຍາກໍຍັງບໍ່ຮູ້ວ່າແມ່ນໃຜກັນແທ້ ທີ່ເປັນຊູ້ກັບລູກສາວຂອງຕົນຈົນໄດ້ຫຼານແບບນີ້. ພະຍາຈຶ່ງສັ່ງໃຫ້ທະຫານໄປຕີຄ້ອງຮ້ອງປ່າວປະກາດໃຫ້ຊາວເມືອງຮູ້ທົ່ວເຖິງກັນວ່າ, ຖ້າຜູ້ໃດເປັນຊາຍໂສດ, ຢາກຈະໄດ້ລູກສາວຂອງພະຍາໄປເປັນເມຍ, ພ້ອມທັງຫຼານຊາຍ, ໃຫ້ເຂົ້າມາລຽນແຖວກັນຢູ່ຕໍ່ໜ້າເມືອງ ແລະ ໃຫ້ເອົາຂອງບາງຢ່າງທີ່ຕົນເອງມີມາວາງໄວ້ຕໍ່ໜ້າຂອງໃຜລາວ. ແລ້ວພະຍາຈະປ່ອຍໃຫ້ຫຼານຊາຍອອກໄປຫາ. ຫາກທ້າວນ້ອຍໄປເອົາເຄື່ອງນຳຊາຍຄົນໃດຄົນໜຶ່ງ, ຊາຍຄົນນັ້ນກໍຄົງຈະເປັນພໍ່ຂອງລາວແທ້ໆ. ແລະແລ້ວເມື່ອພວກຊາຍໂສດທັງຫຼາຍຢາກໄດ້ນາງມາເປັນເມຍ, ກໍຮີບຟ້າວພາກັນໄປລຽນແຖວຢູ່ຕໍ່ໜ້າເມືອງ, ແລ້ວກໍເອົາເຄື່ອງຂອງຕົນເອງອອກມາວາງໄວ້ຕໍ່ໜ້າຂອງໃຜລາວ. ຈາກນັ້ນ, ພະຍາກໍປ່ອຍທ້າວນ້ອຍອອກມາ, ແລະ ທ້າວນ້ອຍກໍຍ່າງອ້ອມໄປອ້ອມມາດົນເຕີບ, ແຕ່ບໍ່ໄດ້ເອົາຂອງເຄື່ອງນຳໃຜເລີຍ, ແລ້ວກໍຍ່າງກັບຄືນມາຫາພະຍາຄືເກົ່າ. ເມື່ອທຸກຄົນຢູ່ທີ່ນັ້ນ ບໍ່ແມ່ນພໍ່ຂອງທ້າວນ້ອຍຈັກຄົນ, ພະຍາກໍສັ່ງໃຫ້ທະຫານໄປນຳເອົາຊາຍໂສດມາໃຫ້ໝົດເມືອງອີກ. ເສນາຄົນໜຶ່ງຂານຕອບຂຶ້ນວ່າ, ຊາຍໂສດຢູ່ເມືອງເຮົານີ້ ຂ້ານ້ອຍໄດ້ເອົາມາໝົດແລ້ວ, ຍັງເຫຼືອແຕ່ທ້າວຂີ້ຕູດສາມເປົາຄົນດຽວ. ພະຍາເລີຍບອກໃຫ້ທະຫານໄປເອົາຕົວມາ, ພ້ອມທັງບອກໃຫ້ທ້າວກຳພ້າເອົາຂອງທີ່ຕົນເອງມີມານຳ. ແລ້ວທະຫານກໍໄປເອົາກຳພ້າຂີ້ຕູດສາມເປົາມາຕາມຄຳສັ່ງ. ກ່ອນຈະໄປ, ກຳພ້າໄດ້ເອົາໄຂ່ນົກຈິກສາມໜ່ວຍ ແລະ ໝາກເຂືອອີກສາມໜ່ວຍໄປນຳ. ພໍມາຮອດໃນເມືອງ, ທະຫານກໍບອກໃຫ້ກຳພ້າເອົາເຄື່ອງອອກມາວາງໄວ້ຕໍ່ໜ້າ. ແລ້ວພະຍາກໍປ່ອຍຫຼານຊາຍອອກໄປຕາມເຄີຍ. ພໍກຳພ້າຫຼຽວເຫັນເດັກນ້ອຍຄົນນັ້ນ ຄືເປັນດັ່ງຄຳອະທິຖານຂອງຕົນໄດ້ຂໍໄວ້, ກໍເລີຍອະທິຖານໃນໃຈອີກວ່າ, ຂໍໃຫ້ສິ່ງສັກສິດຊ່ວຍດົນບັນດານໃຈ ໃຫ້ເຖົ້ານ້ອຍຜູ້ນີ້ມາເອົາເຄື່ອງນຳຜູ້ຂ້າແດ່ທ້ອນ, ຖ້າວ່າເຮົາແມ່ນພໍ່ລູກກັນແທ້ໆ. ແລ້ວສິ່ງທີ່ບໍ່ຄາດຄິດກໍເກີດຂຶ້ນ, ເມື່ອເຖົ້ານ້ອຍຍ່າງອອກໄປເອົາໄຂ່ ແລະ ໝາກເຂືອນຳຊາຍຂີ້ຕູດຈົນໝົດທຸກອັນ, ແລ້ວຍ່າງກັບຄືນໄປຫາພະຍາ. ເມື່ອເລື່ອງລາວແປກປະຫຼາດເກີດຂຶ້ນແນວນັ້ນ, ກໍຍິ່ງເຮັດໃຫ້ພະຍາອັບອາຍຊາວເມືອງຫຼາຍຂຶ້ນ, ກໍເລີຍສັ່ງເນລະເທດໃຫ້ທັງສາມຄົນອອກຈາກເມືອງໄປ. ໃຫ້ພວກສູທັງສາມອອກຈາກເມືອງກູໄປດຽວນີ້. ກູບໍ່ເຄີຍມີລູກເຂີຍ ແລະ ລູກສາວແບບນີ້. ພະຍາເວົ້າດ້ວຍຄວາມເສຍໃຈທີ່ໄດ້ລູກເຂີຍບໍ່ສົມກຽດສັກສີຂອງຕົນເອງ. ສ່ວນບົວຄຳໄດ້ພະຍາຍາມຂໍຮ້ອງນຳພໍ່ ເພື່ອບໍ່ໃຫ້ໄລ່ອອກຈາກເມືອງ, ແຕ່ກໍບໍ່ໄດ້ຜົນ. ບົວຄຳບໍ່ຮູ້ຈະເຮັດແນວໃດ, ກໍເລີຍຕັດສິນໃຈພາລູກໜີໄປນຳທ້າວກຳພ້າ ຕາມຄຳສັ່ງຂອງພໍ່ພະຍາ, ໂດຍທີ່ທັງສອງບໍ່ເຄີຍຮູ້ຈັກກັນມາກ່ອນເລີຍ. ກຳພ້າກໍເອົາເມຍ ແລະ ລູກລົງແພ ໄຫຼໄປຢ່າງບໍ່ຮູ້ຈຸດໝາຍປາຍທາງ. ເວລາຜ່ານໄປຫຼາຍວັນ, ແພກໍໄປປ້ານໃສ່ໄມ້ແຄມຕາຝັ່ງແຫ່ງໜຶ່ງ, ເຊິ່ງບໍລິເວນນັ້ນບໍ່ມີຜູ້ຄົນອາໄສຢູ່ເລີຍ. ທ້າວກຳພ້າຈຶ່ງພາລູກເມຍໄປຕັ້ງເຮືອນຫຼັງນ້ອຍໆຢູ່ບ່ອນນັ້ນ ເພື່ອຊອກບ່ອນທຳມາຫາກິນ. ມື້ໜຶ່ງ, ກຳພ້າໄດ້ອອກໄປລ່າວໄຮ່ຢູ່ໃກ້ບ້ານ ເພື່ອຈະເຮັດໄຮ່ປູກເຂົ້າ, ແຕ່ບໍລິເວນນັ້ນບໍ່ມີປ່າໃຫ້ລ່າວເລີຍ. ມື້ຕໍ່ມາ, ກຳພ້າກໍອອກໄປຊອກໃນປ່າເລິກ. ພໍດີໄປເຫັນປ່າເຫຼົ່າແຫ່ງໜຶ່ງທີ່ພໍຈະເຮັດໄຮ່ໄດ້. ລາວກໍລົງມືຖາງປ່າຢູ່ບ່ອນນັ້ນ. ກຳພ້າຖາງໄຮ່ຈົນຮອດຄ່ຳຈຶ່ງຈະກັບບ້ານ. ມື້ຕໍ່ມາລາວກໍກັບໄປຖາງໄຮ່ອີກ. ແຕ່ພໍໄປຮອດກໍເຫັນວ່າຕົ້ນໄມ້ໃບຫຍ້າທີ່ຕົນລ່າວມາກ່ອນນັ້ນ ກັບຄືນມາເປັນປ່າຄືເກົ່າ. ແຕ່ກຳພ້າກໍລ່າວຕໍ່ໄປດ້ວຍຄວາມແປກໃຈ, ຈົນຮອດແລງລາວຈຶ່ງກັບບ້ານ. ຕື່ນເຊົ້າມາ, ກຳພ້າກໍເອົາຄີມເຄົ້າໜີບເຫຼັກຂອງພໍ່ທີ່ປະໄວ້ໃຫ້ໄປນຳ, ແລ້ວກໍເຫັນຕົ້ນໄມ້ທີ່ຖາງໄວ້ນັ້ນ ກັບຄືນເປັນປ່າຄືເກົ່າອີກ. ລາວຄິດສົງໄສວ່າ ເປັນຫຍັງປ່າບ່ອນທີ່ຕົນຖາງຢູ່ນັ້ນຄືເປັນແບບນີ້? ບັດນີ້ກຳພ້າຖາງປ່າປະໄວ້ໜ້ອຍໜຶ່ງ, ແລ້ວກໍໄປລີ້ຢູ່ກ້ອງຕົ້ນໄມ້ໃຫຍ່ເພື່ອຈອບເບິ່ງວ່າເປັນຍ້ອນຫຍັງກັນແທ້. ພໍຕາເວັນໃກ້ຕົກດິນ, ລາວກໍເຫັນລີງໂຕໜຶ່ງພາຍຄ້ອງອອກມາຈາກປ່າ. ເມື່ອມາຮອດບ່ອນທີ່ກຳພ້າລ່າວໄຮ່, ມັນກໍກະໂດດມານັ່ງຢູ່ເທິງຕໍໄມ້ໃຫຍ່ທີ່ກຳພ້າລີ້ຢູ່. ຈາກນັ້ນ, ມັນກໍຍໍມືນົບແລ້ວຕີຄ້ອງ ເພື່ອໃຫ້ຕົ້ນໄມ້ຟື້ນຄືນມາ. ເມື່ອສຽງຄ້ອງດັງຂຶ້ນສາມບາດ, ຕົ້ນໄມ້ທີ່ລາວໄດ້ຖາງໄວ້ນັ້ນກໍລຸກຂຶ້ນມາຄືເກົ່າ. ທ້າວກຳພ້າເຫັນແບບນັ້ນ, ກໍຟ້າວເອົາຄີມໜີບຫຳລີງໄວ້, ແລ້ວເວົ້າດ້ວຍຄວາມໂມໂຫວ່າ, ມຶງຢາກຕາຍບໍ? ຈຶ່ງກ້າເຮັດແນວນີ້ໃຫ້ກູ? ມຶງຮູ້ບໍ່ວ່າກູທຸກຍາກສ່ຳໃດກ່ອນຈະຖາງໄຮ່ໄດ້ສ່ຳນີ້? ມຶງຮູ້ບໍ່ເຮີ? ລີງເຈັບຫຳຫຼາຍກໍຮ້ອງຂໍຊີວິດນຳກຳພ້າ. ຢ່າຂ້າຂ້ອຍທ້ອນ. ຖ້າເຈົ້າປ່ອຍຂ້ອຍໄປ, ຂ້ອຍຈະເອົາຄ້ອງວິເສດນີ້ໃຫ້ເຈົ້າ. ຄ້ອງອັນນີ້ແມ່ນຄ້ອງວິເສດຫຼາຍ. ຖ້າເຈົ້າຢາກໄດ້ຫຍັງ ໃຫ້ເຈົ້າອະທິຖານເອົາ, ແລ້ວຕີຄ້ອງສາມບາດ. ຂອງສິ່ງນັ້ນກໍຈະປາກົດໃຫ້ເຫັນກັບຕາທັນທີ. ກຳພ້າບໍ່ເຊື່ອ ເລີຍບອກລີງວ່າ, ແທ້ບໍ? ຄັນ ຄັນຊັ້ນມຶງລອງຕີໃຫ້ໃບໄມ້ໃນໄຮ່ກູນີ້ລົ້ມໝົດລອງເບິ່ງ. ເພື່ອພິສູດຄວາມຈິງໃຫ້ກຳພ້າເຊື່ອ, ລີງເລີຍອະທິຖານແລ້ວກໍຕີຄ້ອງສາມບາດ. ພໍສຽງຄ້ອງດັງຂຶ້ນ, ຕົ້ນໄມ້ກໍລົ້ມລົງເປັນແຖວຄືຄົນລາວ. ທ້າວກຳພ້າເຫັນແນວນັ້ນກໍເລີຍເອົາຄ້ອງນຳລີງໄວ້ ແລ້ວປ່ອຍລີງໄປ. ຈາກນັ້ນກຳພ້າກໍຍໍມືນົບອະທິຖານ ຂໍໃຫ້ຂີ້ຕູດຂີ້ກາກສາມເປົາຫາຍອອກຈາກຕົນໂຕຜູ້ຂ້າໃຫ້ເບິດແດ່ທ້ອນ. ແລ້ວກໍຕີຄ້ອງສາມບາດ. ເມື່ອສຽງຄ້ອງດັງຂຶ້ນ, ຂີ້ຕູດຂີ້ກາກກໍຫາຍໄປໃນພິບຕາດຽວ. ກຳພ້າຂີ້ຕູດກັບກາຍມາເປັນຊາຍທີ່ມີຮູບຮ່າງຄືພະອິນລົງມາເກີດ. ແລ້ວທ້າວກຳພ້າກໍກັບເມືອເຮືອນຫາລູກກັບເມຍ. ພໍມາຮອດເຮືອນ, ທ້າວກຳພ້າກໍຮ້ອງໃຫ້ເມຍອອກມາໄຂປະຕູເອົາ. ເມຍໄດ້ຍິນສຽງຮ້ອງເລີຍອອກມາຢ້ຽມຢູ່ຝາເຮືອນເບິ່ງ, ຄິດວ່າແມ່ນຜົວກັບມາແລ້ວ. ແຕ່ນາງກໍແປກປະຫຼາດໃຈທີ່ເຫັນຊາຍທີ່ມີຮູບຮ່າງງົດງາມຢືນຢູ່ ແລະ ນາງກໍຮູ້ວ່າບໍ່ແມ່ນຜົວຂອງຕົນ. ກຳພ້າເລີຍຮ້ອງໃສ່ອີກວ່າ, ໄຂປະຕູເອົາຂ້ອຍແດ່, ຂ້ອຍແມ່ນຜົວຂອງເຈົ້າ, ຈື່ບໍ່ໄດ້ບໍ? ເມຍບໍ່ເຊື່ອໃນສິ່ງທີ່ຕົນເຫັນ, ເລີຍຮ້ອງຕອບວ່າ, ເຈົ້າບໍ່ຕ້ອງມາຕົວະ, ຜົວຂອງຂ້ອຍເປັນຕຸ່ມຂີ້ຕູດເຕັມຕົນຕົວ, ລາວບໍ່ແມ່ນແນວນີ້. ກຳພ້າເວົ້າຕໍ່, ຂ້ອຍມີຮູບຮ່າງທີ່ງາມແນວນີ້ ກໍຍ້ອນຄ້ອງວິເສດອັນນີ້ທີ່ເຮັດໃຫ້ຂີ້ຕູດຂອງຂ້ອຍຫາຍໄປ. ຖ້າເຈົ້າບໍ່ເຊື່ອ, ຂ້ອຍຈະຕີຄ້ອງໃຫ້ມັນກັບຄືນມາຄືເກົ່າໃຫ້ເບິ່ງ. ກຳພ້າກໍອະທິຖານແລ້ວຕີຄ້ອງສາມເທື່ອ, ຂີ້ຕູດກໍກັບຄືນມາ. ເມື່ອນາງເຫັນແນວນັ້ນ, ຈຶ່ງເຊື່ອວ່າແມ່ນຜົວຂອງຕົນເອງ ແລ້ວຈຶ່ງໄຂປະຕູເອົາ. ຢູ່ຕໍ່ມາ, ທ້າວກຳພ້າກໍຕີຄ້ອງເອົາບ້ານເອົາເມືອງ, ພ້ອມທັງບ່າວໄພ່ຟ້າລາຊະດອນ ແລະ ແກ້ວແຫວນເງິນຄຳ, ຈົນເຮັດໃຫ້ຊາວເມືອງອ້ອມຂ້າງຊ່າລືໄປທົ່ວທຸກຫົນທຸກແຫ່ງ, ໄປຮອດເມືອງຂອງພໍ່ເຖົ້າ. ຕໍ່ມາ, ພະຍາຜູ້ເປັນພໍ່ກໍໄດ້ຮັບອັນເຊີນມາຮ່ວມງານສະຫຼອງການຂຶ້ນຄອງເມືອງຂອງຂີ້ຕູດສາມເປົາ. ສ່ວນພະຍາພໍ່ບໍ່ຮູ້ວ່າເມືອງນັ້ນແມ່ນເມືອງຂອງລູກເຂີຍ ແລະ ລູກສາວ. ພະຍາກໍສັ່ງໃຫ້ເສນາອາມາດກະກຽມຊ້າງມ້າສະບຽງອາຫານໃຫ້ພ້ອມ, ເພື່ອທີ່ຈະໄປຮ່ວມງານ. ເຊົ້າມື້ຕໍ່ມາ, ພະຍາກໍໄດ້ອອກເດີນທາງໄປໂດຍໃຊ້ເວລາ 2 ວັນຈຶ່ງຮອດ. ເມື່ອພະຍາພໍ່ມາເຖິງເມືອງຂອງລູກເຂີຍ, ພວກຊາວບ້ານ ແລະ ແມ່ຄ້າກໍຖາມເອົາໝາກກ້ວຍໝາກປີ ປ່ຽນເອົາຊ້າງຂອງພະຍາ, ເພາະບໍ່ເຄີຍໃຊ້ຈ່າຍເງິນຄຳມາກ່ອນ. ພະຍາບໍ່ຮູ້ຈະຕອບແມ່ຄ້າແນວໃດ, ຈົນເຮັດໃຫ້ພະຍາປວດຫົວຢ່າງໃຫຍ່ດ້ວຍຄວາມລະອາຍ. ພໍພະຍາກ້າວຂາເຂົ້າໄປໃນເມືອງ, ກໍຫຼຽວເຫັນລູກສາວ ແລະ ລູກເຂີຍ ນຸ່ງຊຸດພະຍາຄືກັບຕົນເອງຍ່າງອອກມາຕ້ອນຮັບ. ຍາພໍ່ຕົກໃຈຈົນປາກບໍ່ອອກ ທີ່ເຫັນທັງສອງມີຍົດຖາບັນດາສັກທຽບເທົ່າກັບຕົນເອງແນວນີ້. ແລະ ສິ່ງທີ່ແປກປະຫຼາດຫຼາຍທີ່ສຸດນັ້ນກໍຄື ລູກເຂີຍບໍ່ໄດ້ມີຂີ້ຕູດຂີ້ກາກຄືເມື່ອກ່ອນ. ແລ້ວກຳພ້າກໍໄດ້ບອກໃຫ້ລູກຊາຍຜູ້ເປັນຫຼານເຂົ້າໄປຫາ, ພ້ອມທັງກ່າວຄຳເຊີນພໍ່ເຖົ້າໃຫ້ເຂົ້າໄປໃນວັງ. ໃນຂະນະທີ່ກຳລັງຈະເຂົ້າໄປ, ພໍ່ເຖົ້າໄດ້ຫຼຽວເຫັນພື້ນໃນພະລາຊະວັງເຫຼືອງເຫຼື້ອມອາມລາມເປັນສີຄຳ, ກໍຢ້ານພື້ນຈະເປື້ອນ, ເລີຍຈະປົດເກີບອອກໄວ້ຂ້າງນອກແລ້ວຍ່າງເຂົ້າໄປ. ເມື່ອລູກເຂີຍຫຼຽວເຫັນກໍບອກໃຫ້ພໍ່ເຖົ້າຊຸກເກີບເຂົ້າໄປໃນນຳ, ເຮັດໃຫ້ພໍ່ເຖົ້າໜ້າແຕກ ແລະ ອາຍພວກຂະບວນແຫ່ຈົນໜ້າແດງ. ພໍຮອດສະຖານທີ່ຮັບແຂກ, ນາງບົວຄຳ ແລະ ກຳພ້າ ກໍໄດ້ຖືໂອກາດຊວນພໍ່ມາຢູ່ນຳ, ເພາະເປັນຫ່ວງວ່າພໍ່ເຖົ້າແກ່ແລ້ວ, ຈຶ່ງຢາກດູແລຕອບແທນບຸນຄຸນທີ່ລ້ຽງດູ. ບົວຄຳໄດ້ບອກວ່າ ບໍ່ເຄີຍຄິດຄຽດແຄ້ນເລື່ອງເກົ່າຄາວຫຼັງຫຍັງເລີຍ. ພະຍາພໍ່ຕື່ນເຕັ້ນ ແລະ ດີໃຈຫຼາຍ ທີ່ລູກທັງສອງບໍ່ມີຄວາມບາດໝາງ ແລະ ໃຫ້ອະໄພກັບຕົນເອງຄືແນວນັ້ນ, ເລີຍຕອບຕົກລົງ, ເພາະຮູ້ດີວ່າຕົນເອງເຖົ້າຫຼາຍແລ້ວ. ພະຍາກໍໄດ້ແຕ່ງຕັ້ງໃຫ້ນ້ອງຊາຍຕົນເອງຂຶ້ນປົກຄອງເມືອງແທນ, ແລ້ວຍ້າຍມາຢູ່ເມືອງໃໝ່ນຳລູກສາວ. ນັບຕັ້ງແຕ່ນັ້ນມາ, ທຸກຄົນກໍໄດ້ຢູ່ຮ່ວມກັນເປັນມິ່ງຂວັນຂອງຊາວເມືອງ, ໃຫ້ສາມັກຄີກັນ ແລະ ຢູ່ຮ່ວມກັນຢ່າງມີຄວາມສຸກຕະຫຼອດມາ.